ຊຸດໂຮມວຽກງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ໃຫ້ພະນັກງານຂົງເຂດຍຸຕິທຳແຂວງບໍລິຄຳໄຊ ໃຫ້ກຽດເຂົ້າຮ່ວມຂອງທ່ານ ສົນທອງ ວີບຸນກວ້າງ ຫົວໜ້າພະແນກຍຸຕິທຳແຂວງບໍລິຄຳໄຊ, ມີວິທະຍາກອນຈາກກະຊວງຍຸຕິທຳ, ສຳມະນາກອນມາຈາກພະແນກຍຸຕິທຳແຂວງ ແລະ ເຈັດຕົວເມືອງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້, ສຳມະນາກອນໄດ້ຮຽນຮູ້ກ່ຽວກັບໜ່ວຍໄກ່ເກ່ຍ ແລະ ຜູ້ໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ຫຼັກການພື້ນຖານໃນການໄກ່ເກ່ຍ, ຂໍ້ຂັດແຍ່ງທີ່ນຳມາໄກ່ເກ່ຍ, ບາດກ້າວຂອງການດຳເນີນການໄກ່ເກ່ຍ, ການຖາມ ແລະ ການຈັບໃຈຄວາມ, ການໄຈ້ແຍກຄວາມຈຳເປັນ, ຄວາມຕ້ອງການ ແລະ ຫຼາຍຫົວຂໍ້ທີ່ກ່ຽວພັນ. ວຽກງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແມ່ນຂະບວນການແກ້ໄຂຂໍ້ຂັດແຍ່ງທາງແພ່ງ, ຂໍ້ຂັດແຍ່ງໃນຄອບຄົວ ຫຼື ການກະທຳຜິດທາງອາຍາໃນສະຖານເບົາ ທີ່ເກີດຂຶ້ນພາຍໃນທ້ອງຖິ່ນ, ໂດຍມີໜ່ວຍງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເປັນຜູ້ອຳນວຍຄວາມສະດວກ ເພື່ອໃຫ້ຄູ່ກໍລະນີສາມາດຕົກລົງເຫັນດີ ແລະ ປານີປະນອມຍອມຄວາມກັນໂດຍສັນຕິວິທີ, ແນໃສ່ສ້າງຄວາມສາມັກຄີອັນດີງາມ ແລະ ຮັກສາຄວາມສະຫງົບສຸກພາຍໃນບ້ານ ເພື່ອຫຼຸດຜ່ອນຄວາມເຄັ່ງຕຶງ, ຊ່ວຍແກ້ໄຂບັນຫາລະຫວ່າງເພື່ອນບ້ານ, ຍາດຕິພີ່ນ້ອງ ຫຼື ຄົນໃນຊຸມຊົນດຽວກັນ, ບໍ່ໃຫ້ບານປາຍກາຍເປັນເລື່ອງໃຫຍ່, ຫຼຸດຜ່ອນພາລະຂອງສານ, ຊ່ວຍໃຫ້ຄູ່ກໍລະນີບໍ່ຕ້ອງເສຍເວລາ ແລະ ຄ່າໃຊ້ຈ່າຍໃນການຂຶ້ນໂຮງຂຶ້ນສານ ສຳລັບຄະດີເລັກໆນ້ອຍໆ, ຮັກສາຄວາມສາມັກຄີ, ເນັ້ນການເຈລະຈາແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ເພື່ອໃຫ້ທັງສອງຝ່າຍຍັງສາມາດດຳລົງຊີວິດຢູ່ຮ່ວມກັນໄດ້ຢ່າງມີຄວາມສຸກ. ຫ້າມໄກ່ເກ່ຍຄະດີອາຍາຮ້າຍແຮງ ເຊັ່ນ ການຄາດຕະກຳ, ການປຸ້ນຊັບ, ຢາເສບຕິດ ຫຼື ຄະດີທີ່ສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງຊາດ. ຄະດີເຫຼົ່ານີ້ຕ້ອງສົ່ງໃຫ້ເຈົ້າໜ້າທີ່ຕຳຫຼວດ ຫຼື ອົງການໄອຍະການດຳເນີນຄະດີຕາມກົດໝາຍ. ການໄກ່ເກ່ຍຂໍ້ຂັດແຍ່ງແມ່ນຂະບວນການແກ້ໄຂບັນຫາໂດຍສັນຕິວິທີ, ເຊິ່ງອາໄສຄົນກາງ ຫຼື ຜູ້ໄກ່ເກ່ຍ ເປັນຜູ້ຊ່ວຍເຫຼືອໃຫ້ຄູ່ກໍລະນີສາມາດຕົກລົງເຫັນດີ ແລະ ຊອກຫາທາງອອກຮ່ວມກັນໄດ້. ຜູ້ໄກ່ເກ່ຍຕ້ອງວາງໂຕເປັນກາງຢ່າງເດັດຂາດ, ບໍ່ເຂົ້າຂ້າງຝ່າຍໃດຝ່າຍໜຶ່ງ, ບໍ່ມີຜົນປະໂຫຍດທັບຊ້ອນກັບຄູ່ກໍລະນີ ແລະ ບໍ່ຕັດສິນວ່າໃຜຖືກ ຫຼື ຜິດ. ຜູ້ໄກ່ເກ່ຍມີໜ້າທີ່ພຽງແຕ່ອຳນວຍຄວາມສະດວກໃຫ້ທັງສອງຝ່າຍລົມກັນໄດ້ງ່າຍຂຶ້ນເທົ່ານັ້ນ. ນອກຈາກພາກທິດສະດີແລ້ວ, ສຳມະນາກອນຍັງໄດ້ແບ່ງກຸ່ມທົດລອງພາກປະຕິບັດຕົວຈິງໃນການສົມມຸດ, ພ້ອມຍົກຫຼາຍບັນຫາປຶກສາຫາລື, ແລກປ່ຽນຖອດຖອນບົດຮຽນວຽກງານໄກ່ເກ່ຍຢູ່ທ້ອງຖິ່ນຮາກຖານຂອງຕົນ. ໃນຕອນທ້າຍ, ທ່ານ ສົນທອງ ວີບຸນກວ້າງ ໄດ້ຮຽກຮ້ອງໃຫ້ຜູ້ຮັບຜິດຊອບວຽກງານຂົງເຂດຍຸຕິທຳແຕ່ລະຂັ້ນ ຈົ່ງໄດ້ນຳເອົາບົດຮຽນໃນຄັ້ງນີ້ນຳໄປຈັດຕັ້ງຜັນຂະຫຍາຍຢູ່ທ້ອງຖິ່ນຂອງຕົນໃຫ້ມີຜົນສຳເລັດ.